ມາເຈົ້າ ມາຟັງສຽງນົກຮ້ອງ ຈີຈໍ ຈີຈໍ ຄຸຍກັນເຈົ້າ. ນີ້ ດອກໄມ້ງາມໆ ກຳລັງຈະອອກເນາະ. ອາກາດມັນດີເຈົ້າ ແສງແດດ ນົກກໍຊື່ນອົກຊື່ນໃຈ ຄຸຍກັນສຽງຈີຈໍ ຈີຈໍ. ຮ້ອງຫາກູບໍ? ໂອ້ຍ ອັນນີ້ກໍງາມເຈົ້າ ກຳລັງຈະອອກເນາະ ຕຸ່ມໆ ໄວ້ລະດອກອະ. ກະມ່ວນໄປຢ່າງເນາະ ຟັງສຽງນົກສຽງນີ້ຮ້ອງ ຫັ້ນລະ ຖ່າຍກັບດອກທຳມະຊາດຂອງມັນໃນປ່າ. ດອກໄມ້ເຈົ້າ ດອກໄມ້ສີຂາວ ອັນນີ້ກໍລ່ວງໂລຍແລ້ວ. ມັນອອກມື້ນັ້ນເນາະ. ຟັງສຽງນົກເຈົ້າ ຟັງສຽງນົກ ແຕ່ບໍ່ຮູ້ຢູ່ໃນປ່າ. ຈີຈໍ ຈີຈໍ ເຈົ້າ ມ່ວນເຈົ້າ ຟັງສຽງເອົາ. ນີ້ແຫຼະເຈົ້າ ພໍລະ ທີ່ອັນພັກພຸ້ນ ຊິນອນເລ່ນ. ໂອ້ ປຸ້ນໄປເປັນໃຜມານອນເນາະ ນອນເອົາຟັງສຽງນົກຈະ. ມີອ້າຍໝອນຢູ່ເຈົ້າ ບໍລິເວນພຸ້ນ. ອັນນີ້ພັກຜີ ນີ້ຕິພັກເພິ່ນ. ເອົາເດີ ແດດ ແດດ ອາກາດກໍດີ ດອກຫຍ້າກໍງາມເຈົ້າ. ອັນນີ້ຕິມັນທຳກັບຄົງກັບເຂົ້າເນາະ ດຽວເພິ່ນມີງານມີຫຍັງ ບໍ່ໄດ້ທຳເຂົ້າຫຍັງກໍຫາຂະໜົມປັງ ຫາຫຍັງມາຍ່າງມາປີ້ງນີ້ເຈົ້າ. ນີ້ເຈົ້າ ດອກແອັບເປິ້ນ ນີ້ ນີ້ດອກແອັບເປິ້ນ ແອັບເປິ້ນສີແດງໆນະ ກຳລັງຈະອອກ ເພາະວ່າມັນ ຕົ້ນໄມ້ໜັກເນາະ ມັນບໍ່ຄ່ອຍ ອັນນີ້ເຕົ້າຫື ບານເຕົ້າຫືນີ້ ສີຊົມພູ ອອກຊົມພູ. ໄປພໍ້ຕົ້ນໄມ້ ອີກດອກແອັບເປິ້ນສີຂາວ ສີຂຽວເຈົ້າ ດອກມັນສີຂາວເດີ. ອັນນີ້ລະເຈົ້າ ດອກແອັບເປິ້ນ ຕິແອັບເປິ້ນສີຂຽວເຈົ້າ ແອັບເປິ້ນຂຽວນີ້ ດອກມັນຈະສີຂາວ ຂາວໝົດເລີຍ. ຕົ້ນໜຶ່ງໃສ່ຈະອອກລູກກ່ອນນະເຈົ້າ. ເອົາລະ ໝູນໄປພຸ້ນນະ ໃນປ່າຂ້າງບ້ານເຈົ້າ ສວນສາທາລະນະເນາະ. ນີ້ ອັນນີ້ສີຂາວ ດອກຂາວ ແອັບເປິ້ນສີຂຽວເຈົ້າ. ນີ້ເຈົ້າ ດອກແອັບເປິ້ນສີຂາວ